ລ້ອມຮອບຂອງດົງບ່ອນເຂົາເຈົ້າແຫ່ພະເວດເນາະພີ່ນ້ອງ ເປັນດົງປ່າໄມ້ໃຫຍ່ ເປັນດົງທີ່ກວ້າງຂວາງພີ່ນ້ອງ ນີ້ແມ່ນແກ່ນໂຄນເຂົາເຈົ້າ ລົດລາຫຼາຍໆ ເຂົາເຈົ້າແຫ່ພະເວດນີ້. ນີ້ຈະແມ່ນແຂກທີ່ພີ່ນ້ອງທີ່ມາຮ່ວມກັນເຊີນພະເວດເຂົ້າເມືອງເນາະພີ່ນ້ອງ. ນີ້ກໍແມ່ນເບິດເດ້ ຫຼາຍຜູ້ຫຼາຍຄົນ. ແດດຮ້ອນ. ແຂກຫຼາຍຜູ້ຫຼາຍຄົນ ເຂົາເຈົ້າມາເຊີນພະເວດເຂົ້າເມືອງ. ຜູ້ເລັກເດັກນ້ອຍກໍເປັນທີ່ຕາໂຂນເບິດພີ່ນ້ອງ ທີ່ຕາໂຂນໄປນຳກັນເບິດ. ຜູ້ສາວນ້ອຍເດ້ ຮູ້ເອົາເດີ ສາວນ້ອຍນີ້ມາແຕ່ບ້ານໃດນະ? ຮະ? ມາແຕ່ບ້ານໃດ? ແກ້ວມົງຄຸນແດ່ ນາສະຫວ່າງແດ່. ໂອ້ ມາແຫ່ຮີດຕາໂຂນນີ້ຕິ? ຮີດຕາໂຂນນ້ອຍ ຮີດຕາໂຂນໃຫຍ່. ໄລຟ໌ສົດບໍ່? ໄລຟ໌ສົດບໍ່? ເວົ້ານຳແດ່ແມ່ ເວົ້ານຳແດ່. ອັນນີ້ກະເຂົາເຈົ້າກະມີຫຼາຍຢ່າງ ມີທັງຫອກທັງປືນ. ນີ້ກະກຽມແລ້ວ ໄມ້ກຽມອີເສັດພິທີແລ້ວພີ່ນ້ອງ. ກຽມແລ້ວກຽມອີ ໝໍ້ອີ ພະເວດອີເຂົ້າເມືອງແລ້ວ ແດດກໍຮ້ອນເດ້ ມີແຕ່ ມີແຕ່ຮົ່ມແຕ່ຈອງນີ້ ມັນແດດຮ້ອນນະ. ພິທີນີ້ຈະຈັດຂຶ້ນຢູ່ທຸກປີພີ່ນ້ອງ ຈັດຂຶ້ນທຸກປີ ຮອດເດືອນນີ້ແລ້ວກໍຈັດຂຶ້ນພິທີຮີດຕາໂຂນ ແລ້ວກໍແຫ່ພະເວດເຂົ້າເມືອງພ້ອມ. ບ້ານຢູ່ໄກບໍ່ນີ້ນ້ອຍ? ນ້ຳຕັ້ງນີ້ໃຫຍ່ໝົດເລີຍ ນ້ຳຕັ້ງໃຫຍ່ນີ້ໃຫຍ່ໝົດ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ກຽມແລ້ວພີ່ນ້ອງ ກຽມຈະເຊີນພະເວດເຂົ້າເມືອງແລ້ວ. ເຮົາຈະໄດ້ແຫ່ພະເວດເຂົ້າໄປໃນເມືອງນຳກັນເນາະພີ່ນ້ອງ. ເສັດພິທີນີ້ແລ້ວ ເຮົາກໍແຫ່ພະເວດເຂົ້າເມືອງນຳກັນ. ສຳພຸດທັດສະ ມານິ ມະຍັງ ພັນເຕ ປັດຈະຍະທານັງ ສະປະລິວາລັງ ປະຕິຄັນຫາຕຸ ອັມຫາກັງ ເອກະລະຕັງ ຫິຕາຍະ ສຸຂາຍະ ຂ້າແຕ່ພະສົງອົງຈະເລີນ ພວກຂ້ານ້ອຍທັງຫຼາຍ ຂໍຖວາຍເຊິ່ງປັດໄຈ ເຄື່ອງໄທຍະທານທັງຫຼາຍເຫຼົ່ານີ້ ຖວາຍແກ່ພະສົງ ຂໍພະສົງຈົ່ງຮັບ ຄັນຮັບແລ້ວ ເບິ່ງພິທີກັນໄປຍາວໆເນາະພີ່ນ້ອງ. ໄປໃຫ້ແກ່ເຈົ້າທີ່ເຈົ້າທານ. ລຸງແຊມຈະບໍ່ເວົ້າຫຍັງຫຼາຍ ພີ່ນ້ອງເບິ່ງໄປຍາວໆເລີຍ. ເຈົ້າຍ່າ ເຈົ້າບ້ານເຈົ້າເມືອງ ພູຜາປ່າໄມ້ແຫ່ງນີ້ ເພື່ອເຊີນຊວນກັນມາຮັບເອົາຜົນທານນີ້ ແລະກໍຂ້າເທີດ ຖ້າພວກທ່ານຕົກທຸກ ຂໍໃຫ້ພົ້ນຈາກທຸກ ຖ້າພວກທ່ານມີສຸກແລ້ວ ຂໍສຸກຍິ່ງຂຶ້ນໄປ ຈົນຕາບເທົ່າເຂົ້າສູ່ພະນິບພານ ໃນລະຄົນຕ່າງກັນ ລ່ວງໜ້າພຸ້ນເທີດ. ກາເຍນະ ວາຈານະ ວະ ເຈຕະສາ ວາ ພຸດເທ ກຸກະມັງ ປະກະຕັງ ມະຍາຍັງ ພຸດໂທ ປະຕິຄັນ ຕັງ ວະ ພິທຸງ ວະ ພຸດເທ ກາເຍນະ ວາຈານະ ວະ ເຈຕະສາ ວາ ທຳເມ ກຸກະມັງ ປະກະຕັງ ມະຍາຍັງ ທຳໂມ ປະຕິຄັນຫະໂຕ ອາຊະຍັນຕັງ ກາລັງ ຕະເລສັງ ວະ ພິທຸງ ວະ ທຳເມ ກາເຍນະ ວາຈານະ ວະ ເຈຕະສາ ວາ ສັງເຄ ກຸກະມັງ ປະກະຕັງ ມະຍາຍັງ ສັງໂຄ ປະຕິຄັນຫະໂຕ ອາຊະຍັນຕັງ ກາລັງ ຕະເລສັງ ວະ ພິທຸງ ວະ ສັງເຄ. ເອົາ ພອນຈາກດາມເດີ. ຍະຖາ ວາລິວະຫາ ສັງຂາລັງ ເອວັງເມວະ ອິໂຕ ກຳລັງຢາດນ້ຳ ເສັດຢາດນ້ຳແລ້ວກໍຄືຊິແມ່ນເຊີນພະເວດອອກຈາກປ່າເຂົ້າໃນເມືອງລະພີ່ນ້ອງ. ສັບເພ ປູເຣນຕຸ ສັງກະປາ ຈັນໂທ ປະນະລະໂສ ຍະຖາ ມະນີ ໂຊຕິລະໂສ ຍະຖາ ວິວັດຊັນຕຸ ສັບພະໂລໂກ ວິນັສສັນຕຸ ມາເຕ ພະວັດຕະວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຍານາ ພະຍັນຕະໂກ ທັກຂິນະ ທິນນະ ສັງຄະເມ ສຸປະນິບບິຕານິ ກາລະຕັງ ຫິຕາຍະ ສັດຕານະ ໂສ ອຸປະກຳປະຕິ ໂສ ຍະຕິ ບຣະມະຈາ ອາຍັງ ເມຕາ ສິໂລ ເມຕານະ ປູຊາ ຈະ ກະຕາ ອຸລາລະ ພະລັນຈະ ວິກຸນະ ມະນຸປະທິນນັງ ອະສຸຕັງ ອະນະປະກາຕິ. ເຕ ສັບພັງ ອະປະລາທັງ ຍັງມະ ສາທຸ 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 ອະນຸໂມທາມິ. ອາໂລ ບ້ານກາລະພຶກເດີ ເພິ່ນຍອມຮັບຂັນນິມົນພວກເຮົາແລ້ວ ພີ່ນ້ອງເອີຍ ເພິ່ນໄປປົກປ້ອງເຜົ່າໄທລະດອນ ປົກຄອງເມືອງ ບ້ານເມືອງຄືເກົ່າ. ຕອນນີ້ເພິ່ນກຳລັງຫວ່ານໝາກກາລະພຶກພີ່ນ້ອງ. ໂອ້ ພີ່ນ້ອງ ຫວ່ານໝາກກາລະພຶກ ເຖິງຫວ່ານເງິນ ເຖິງຫວ່ານຂະໜົມ ຫວ່ານຫອນ ກຽມ ກຽມເດີພີ່ນ້ອງ ກຽມຈະອອກຈາກປ່າໄປໃນເມືອງແລ້ວ ພ້ອມແຫ່ໄປນຳກັນ. ເອົາ ຕອນນີ້ກໍຊິກຽມພະເວດຂຶ້ນລົດເນາະພີ່ນ້ອງ. ກຽມຈະອອກເຄື່ອນຍ້າຍອອກຈາກປ່າໄປໃນເມືອງແລ້ວ. ຊິໄປທາງໃດ? ສົງໄສລ່ອງໄປລຸ່ມພຸ້ນ. ເບິ່ງກ່ອນຈັກ າ ພີ່ນ້ອງ ຂໍຈົບຄລິບນີ້ກ່ອນເນາະ ມັນມີສຽງເພງຫຼາຍ ຢ້ານຜິດກົດຂອງເພິ່ນ ສຽງເພງກຳລັງຂຶ້ນ ຫຼັງຈາກພະເວດເພິ່ນເລີກພະເວດ ແລ້ວກໍມີສຽງເພງຂຶ້ນມາຫຼາຍໜຶ່ງ ແລ້ວຂໍຈົບຄລິບໄວ້ສ່ຳນີ້ກ່ອນ ເພາະວ່າສຽງເພງຂຶ້ນຫຼາຍແລ້ວ ຈະຜິດກົດຂອງຢູທູບເນາະ ພີ່ນ້ອງເນາະ.